ສະບາຍດີ ສະບາຍດີ ເຮັດພຽງຢູ່ຄັບຜົມ ພີ່ນ້ອງເຮົາ. ພີ່ນ້ອງ ມື້ນີ້ວັນທີ 5 ເດືອນທັນວາ 2568 ຫຼື ວັນທີ 5 ເດືອນ 12 2025 ພີ່ນ້ອງຄັບ. ໄປໃສ່ບາດບຸນພະທາດອີກຄັ້ງກໍໄດ້ ພີ່ນ້ອງ ມື້ນີ້ປິດຮ້ານນີ້ແຫຼະຄັບຜົມ. ໄປໃສ່ບາດຕັກບາດຢູ່ບຸນພະທາດອີງຮັງ ຫຼື ວັດພະທາດອີງຮັງຢູ່ ກມ ທີ 12 15 ພຸ້ນແຫຼະ ພີ່ນ້ອງ. ລໍຕິດຕາມຄັບຜົມ ມັນໆ ລວຍໆ ມື້ນີ້ຄັບ. ຕອນເຊົ້າໆ ຂະໜາດເຊົ້າເດ້ ປົກກະຕິບໍ່ເຄີຍຕື່ນເຊົ້າເດ້ ພີ່ນ້ອງ. ລູກຕາຍັງຫຼັບ. ນີ້ຄັບ ສະຫວັນນະເຂດຍາມເຊົ້າໆ ຕົ້ນໄມ້ກໍຍັງບໍ່ຕື່ນຢູ່ ຍັງຫອມໆ ມອມໆ ຢູ່ ພີ່ນ້ອງຄັບ. ນີ້ ຕົ້ນໄມ້ຍັງຫອມໆ ຍັງບໍ່ທັນຕື່ນຢູ່ ຕົ້ນໄມ້. ໜ້າຈະໄປແມ່ນທາງຫຼັງ ມາເຮືອນ. ໄຟແດງ ໄຟແດງ ໄຟອຳນາດ ພີ່ນ້ອງ. ມັກຈະຕຳດາກມັນເລີຍ. ເອົາແລ້ວພີ່ນ້ອງ ຕິດກັນແລ້ວ ຈະຮອດຈັກກິໂລເນາະນີ້. ຍັງມີລົດຕິດນະ. ເຈົ້າຍັງຕິງ ກມ 8. ມັນຊິເປັນໄທເລີຍດຽວນີ້. ໄປໂຮງຮ່ຳໂຮງຮຽນ. ໂອ້ຍ ເສັ້ນໃນເມືອງແຮງຄັກ ຈັກໄປຊິໄປທາງໃດ ຊິເຂົ້າຕະຫຼາດເລີຍ ຊິໄປໂຮງຮຽນນະ. ຮອດແລ້ວພີ່ນ້ອງເອີຍ ປາດ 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 ງານທາດພະທາດອີງ ງານພະທາດອີງຮັງນະຄັບ. ຝາກລົດຄັນລະ 30,000 ກີບ ຫຼື ປະມານ 50 ບາດ ຖືວ່າຖືກນະພີ່ນ້ອງ. ຈານທອນເຄີຍໄປທາດພະນົມນີ້ຄັນລະ 100 ເດີພີ່ນ້ອງເດີ ນີ້ຄັນລະ 50 ບາດ. ພະທາດອີງຮັງ ສະຫວັນນະເຂດເຮົາ ອອກມາຈາກຕົວເມືອງປະມານ 15 ກິໂລນະພີ່ນ້ອງ ປະມານ 15 ກິໂລນະຄັບ. ຫຼາຍວານນີ້ ໂຍ ເຂົາເຈົ້າມາແຫ່ປາສາດເຜິ້ງ. ເວທີກາງ. ແລ້ວລະບໍ່? ໄດ້ແລ້ວລະ. ມື້ນີ້ເຂົາເຈົ້າມາໃສ່ບາດເດີພີ່ນ້ອງເດີ ມາໃສ່ບາດຢູ່ພະທາດອີງຮັງ. ວັນນີ້ກໍຖືວ່າເປັນວັນສຸດທ້າຍພີ່ນ້ອງ ຄົບງານຕາມປະເພນີມື້ນີ້ ແລ້ວກະ ພรุ่ງນີ້ກໍຖືວ່າຈົບງານນະຄັບ. ຖືໄດ້ແພ້ພາດໄດ້ບາດ. ເອີ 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 ເອີ. ຄົນຫຼາຍເດີພີ່ນ້ອງເດີ ບັດນີ້ເດີພີ່ນ້ອງ. ວັນສຸດທ້າຍນະຄັບ ວັນສຸດທ້າຍບັດນີ້ ລະວັງເຂົາກຣີດກະເປົາ. ຫຼາຍອີ່ຫຼີ ຫຼາຍອີ່ຫຼີ. ເອົາ ກູບອກໃຫ້ເມືອໃສ່ໜ້າກູເດ້. ເອົາເຈ້ໃຫຍ່ທາຄາມມາ ສະຫວັນນະເຂດນະ ໄປ ໄປ ລົງມາລ່ຳລວຍແລ້ວບັດນີ້. ນີ້ຄືພະທາດອີງຮັງພີ່ນ້ອງ ພະທາດເກົ່າແກ່ ແຕ່ວ່າ ໂອ້ ແຕ່ວ່າປະຫວັດສ້າງຂຶ້ນມາປີ 1018 ຫຼືປີ 18 ນີ້ແຫຼະພີ່ນ້ອງຄັບ ປະຫວັດໄປເດີພີ່ນ້ອງເດີ ກໍໄລ່ເອົາມາວ່າກີ່ຮ້ອຍກີ່ພັນປີມາແລ້ວເດີພີ່ນ້ອງເດີຄັບ. ຈະປະມານນີ້ເດີພີ່ນ້ອງ ຈະປະມານນີ້ນະຄັບ. ຈະເປັນຄວາມສະໜິດຈັ່ງໃດ ໃນເວນໄທຈະໄດ້ມີເດີ ວັນນະສຸຂະພະລະໝັ້ນຍືນເນາະ ສຸຂະພາບເຂັ້ມແຂງເບິດສູ່ຜູ້ຊົມເດີ ອອກຕົນຍາດໂຍມເນາະ. ຂອງເງິນເນາະ 50,000 ກີບ. ເອົາ ຍົກເຂົ້າມາເດີ ໂຍມພໍ່ໂຍມແມ່ເນາະ ໂຍມອ້າຍໂຍມເອື້ອຍໂຍມນ້ອງເນາະ ໂຍມພໍ່ເຖົ້າ ວັດພະທາດອີງຮັງນະຄັບພີ່ນ້ອງ ໂອໂມທະນາທີ່ມາຮ່ວມງານບຸນຕັກບາດເນາະ. ໃນມື້ນີ້ຖືເປັນບຸນເປັນກຸສົນ ແລະ ມື້ນີ້ກໍເປັນມື້ສຸດທ້າຍທ້າຍສຸດເດີ ອອກຕົນຍາດໂຍມເດີ ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນໝັ້ນທຸກຜູ້ທຸກຄົນເດີ ອອກຕົນຍາດໂຍມເດີ. ຜູ້ຢູ່ກໍໃຫ້ມີໄປເດີ ສາທຸ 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 ຜູ້ໄປເຮືອນໃໝ່ໄປຊານກໍໃຫ້ມີແຕ່ໂຊກໝານລ່ຳລວຍເດີ ເພິ່ນວ່າຕື່ນມື້ເຊົ້າຕື່ນເລກຫົກໂຕເນາະ. ໃຫ້ມີແຕ່ອາຍຸວັນນະສຸຂະພະລະໝັ້ນຍືນ ສຸຂະພາບເຂັ້ມແຂງເດີ ທຸກຄົນເດີພີ່ນ້ອງເດີ. ມື້ນີ້ ເອົາມາທາງນີ້ກໍໄດ້ເນາະ ຜູ້ໃດບໍ່ທັນມີຊື່ກໍບອກຊື່ຮຽງລຽງນາມມາໄດ້ ຊອກໃຫ້ເພິ່ນເອົາລົງເອົາຂ່າວໃຫ້ເນາະ. ໃຫ້ດີໆເນາະ. ນະຄອນສິງ ທ່ານພົມມາ ເພຍຄຳ ນະຄອນສີ ພັດທະນາປັດໄຈ ເມືອທ່າແຂກ ແຂວງຄຳມ່ວນເນາະ. ແມ່ສີສະຫວັນ ໂມທະນາປັດໄຈ ບ້ານຈອມແກ້ວ 100,000 ກີບ ສາທຸ ຢູ່ດີມີແຮງເດີ ເດີນທາງຕະຫຼອດປອດໄພເດີ ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນເນາະ. ມາຈາກທ່າແຂກເນາະ ໂມທະນາປັດໄຈ 20,000 ກີບ ຄອບຄົວພໍ່ຄັນທາລີ ໄຊຍະວົງສາ ເມືອງທ່າແຂກ ແຂວງຄຳມ່ວນເນາະ ສັກສິດມາຫຼາຍຮ້ອຍຫຼາຍພັນປີແລ້ວນະຄັບ 100,000 ກີບ ໂມທະນາປັດໄຈ 100,000 ກີບ ອາຍຸດີມີ ນະມັດສະການພະທາດອີງຮັງ ບຸນພະທາດອີງຮັງ ຢູ່ສະຫວັນນະເຂດ ອາຍຸວັນນະສຸຂະພະລະໝັ້ນຍືນ ຢ່າລືມກົດໄລກົດແຊ ກົດຕິດຕາມຈາກທອດ ເນາະ. ບຸນຍາດໂຍມຕົວນີ້ບໍ່ ຕາມມາດ້ວຍແມ່ອອກ ຄອບຄົວທ້າວຄຳສິງ ບ້ານໄຊຍະສິດ ໄຊສິດທິລາດ ທິເດດເນາະ ໄຊສິດທິເດດ ບ້ານປາກດົງ ເມືອງທ່າແຂກ ແຂວງຄຳມ່ວນ ໂມທະນາປັດໄຈ 100,000 ກີບ ສາທຸ ບຸນຄ້ຳນຳສູ່ເດີ ຢູ່ດີມີແຮງເນາະ ເດີນທາງຕະຫຼອດປອດໄພ ສຸຂະພາບແຂງແຮງ ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນເດີ. ນອນຕື່ນໃຫ້ຈະໄດ້ເງິນແສນ ແບມືມາໃຫ້ຈະໄດ້ແກ້ວມີສົດ ໂທດຢ່າຜ່ານ ມານຢ່າບຽດເດີ ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນເນາະ. ມາອີກແລ້ວ ເຈົ້າຂອງສັດທາງາມ ຕາມມາດ້ວຍທ້າວ ໂອເຄ ໄດ້ລະ ອະນຸພອນ ບ້ານໂພນໄຊ ນະຄອນໄກສອນ ເສຍໃສ່ແລ້ວ ຈະໃສ່ບາດນີ້ ແມ່ອອກໄທ 50,000 ກີບເນາະ ຄົນລະ 50,000 ກີບ ສາທຸ ຄອບຄົວພໍ່ອອກນັນທາລີ ໄຊຍະວົງສາ ບ້ານທ່າແຂກ ແຂວງຄຳ ເດີນທາງຕະຫຼອດປອດໄພ ຄຸນພະພຸດຊ່ວຍຄ້ຳ ຄຸນພະທຳຊ່ວຍຄຸ້ມຄອງ ຄຸນພະສົງປົກປ້ອງຮັກສາ ໃຫ້ສັດທານາວາສັດທາອົງຕົນຍາດໂຍມເດີນທາງຕະຫຼອດປອດໄພເດີ ສາທຸ ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນເນາະ. ຢູ່ດີມີແຮງ ເພື່ອເປັນທຶນເປັນສະບຽງອາຫານທັງໂລກນີ້ ແລະ ໂລກໜ້າເດີ ອາຍຸວັນນະສຸຂະພະລະໝັ້ນຍືນ ຕາມມາດ້ວຍແມ່ອອກ ແມ່ອອກຄຳໃບ ນັນທະວົງ ມາແຕ່ໃສເນາະ ບ້ານໂພນສະຫວ່າງເໜືອ ນະຄອນໄກສອນ ພົມວິຫານ ໂມທະນາປັດໄຈ 100,000 ກີບ ສາທຸ ອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນເດີ ໃຫ້ຢູ່ດີມີແຮງເດີແມ່ອອກເດີ ເດີນທາງຕະຫຼອດປອດໄພເນາະ. ຜູ້ຢູ່ກໍໃຫ້ມີໄຊ ຜູ້ໄປກໍໃຫ້ມີໂຊກເດີ ອາຍຸວັນນະ ຕາມມາດ້ວຍແມ່ອອກອຸ້ຍ ມຽນມະນີເນາະ ມຽນມະນີ ໂມທະນາປັດໄຈ 100,000 ກີບ ແມ່ອອກຄຳພັນ ມຽນມະນີບໍ ໂມທະນາປັດໄຈ 50,000 ກີບ ແມ່ອອກໄມມາເນາະ ທ່າແຂກ 50,000 ກີບ ສາທຸ ເອົາບຸນຄ້ຳນຳສູ່ເດີແມ່ອອກເດີ ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເນາະ ປາສະຈາກໂລກໄພໄຂ້ເຈັບເດີ ອາຍຸວັນນະສຸຂະພະລະໝັ້ນຍືນ ຂອບຄຸນ. ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເນາະ. ເອົາ ຫຍັບເຂົ້າມາເດີ ບອກຊື່ທາງໂຄສົກກະໄດ້ເນາະ. ເອົາ ກໍມີອີກແລ້ວ ແກ້ວແກ້ງສັດທາງາມ ຕາມມາດ້ວຍແມ່ອອກ ແຈ້ງຊື່ສຽງລຽງນາມເນາະ ບອກໂຄສົກໃຫ້ຮູ້ເນາະ. ຕາມມາດ້ວຍແມ່ອອກ ເອົາ ແມ່ອອກນາງມາແຕ່ບ້ານໃດ? ເມືອງໄຊພູທອງເນາະ ບ້ານຈອມທອງ ທ່າແຂກເນາະ ແຂວງຄຳມ່ວນ ໂມທະນາປັດໄຈ 50,000 ກີບ ສາທຸ ບຸນຄ້ຳນຳສູ່ເດີ ຢູ່ດີມີແຮງເນາະ. ເອົາ ກໍມີອີກແລ້ວ ແກ້ວແກ່ນສັດທາງາມ ຄອບຄົວແມ່ອອກດວງມະນີ 100,000 ກີບ ຄອບຄົວແມ່ອອກຄຳມະນີ 100,000 ກີບ ຄອບຄົວແມ່ວົງ ຕາມມາດ້ວຍພໍ່ອອກ ເອົາ ຈົດຊື່ເນາະ ຈັກໜ້ອຍດຽວຊິອ່ານຊື່ໃຫ້ນຳຫຼັງເດີ ບໍ່ເປັນຫຍັງເນາະ. ຢູ່ດີມີແຮງໝົດທຸກຜູ້ທຸກຄົນ. ເອົາ ແມ່ອອກສຸກ 20,000 ກີບ ບ້ານໃດ? ນຳມາຈາກບ້ານດອນເຊີງ ຢູ່ດີມີແຮງເດີ ສຸຂະພາບແຂງແຮງເດີ. ເອົາ ຕາມມາດ້ວຍພໍ່ອອກ ສອງໂຈມ ແມ່ໂຈມ ບ້ານພູເມືອງໃຕ້ ໂມທະນາປັດໄຈ 100,000 ກີບ ສາທຸ ຢູ່ດີມີແຮງ ບຸນຄ້ຳນຳສູ່ເດີ ຢາດນ້ຳບໍ່? ເນາະ ໄດ້ 20,000 ກີບ ຢູ່ດີມີແຮງເດີແມ່ເດີ ສຸຂະພາບເຂັ້ມແຂງເນາະ ສຸຂະພາບເຂັ້ມແຂງ ຈະເລີນໃນຊີວິດ ໃນທຸລະກິດ ໃນການເຮັດງານເນາະ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເນາະ. ກໍຕາມມາດ້ວຍແມ່ອອກບ້ານໂພງ ບ້ານໃດ? ມາຈາກທ່າແຂກ 50,000 ກີບ ສາທຸ ຕາມມາດ້ວຍແມ່ອອກ ມາຈາກບ້ານ ແມ່ອອກມະນີວອນ ລັດຕະນະສະຫວັນ ມາແຕ່ບ້ານໃດ? ມາຈາກນະຄອນຫຼວງວຽງຈັນບໍ ໂມທະນາປັດໄຈ 50,000 ກີບ ຢູ່ດີມີແຮງແມ່ເດີ ຕາມມາດ້ວຍແມ່ອອກ ໄຊ ພ້ອມດ້ວຍຄອບຄົວເນາະ ໂມທະນາປັດໄຈ 100,000 ກີບ. ເມືອງທ່າແຂກ ແຂວງຄຳມ່ວນເນາະ ໂມທະນາປັດໄຈ 100,000 ກີບ ຢູ່ດີມີແຮງເດີ ເດີນທາງຕະຫຼອດປອດໄພເດີໂຍມແມ່ເດີ ສຸຂະພາບເຂັ້ມແຂງ ຄຸນພະພຸດຊ່ວຍຄ້ຳ ຄຸນພະທຳຊ່ວຍປົກປ້ອງຄຸ້ມຄອງເດີ ຄຸນພະສົງຄຸ້ມຄອງຮັກສາ ໃຫ້ບັນດາສັດທາອົງຕົນຍາດໂຍມ ສັດທານາວາດເຮົາໃຫ້ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງໝົດທຸກຜູ້ທຸກຄົນເດີ. ຕາມມາທາງງາມ ຕາມມາດ້ວຍແມ່ອອກມະໂນລາ ແມ່ອອກມະໂນລາ ສອນມັງຄະລາເນາະ ບ້ານຈອມແກ້ວ ທ່າແຂກ ຄຳມ່ວນ ໂມທະນາປັດໄຈ 50,000 ກີບ ຄອບຄົວແມ່ອອກນ້ອຍ ບ້ານຈອມແກ້ວ ທ່າແຂກ ຄຳມ່ວນ ໂມທະນາປັດໄຈ 50,000 ກີບເດີ ຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີ ອັນນີ້ຈະສົມມີແຕ່ມາ ເອົາ ພໍ່ອອກບໍ? ເອົາ ພໍ່ອອກສົມບັດ ບ້ານ ດົງມ່ວງໄຂ່ ດົງມ່ວງໄຂ່ ທ່າແຂກ ຄຳມ່ວນເນາະ ໂມທະນາປັດໄຈ 100,000 ກີບ ບຸນຄ້ຳນຳສູ່ເດີ ສາທຸ ກຳລັງອີກແກ້ວແກ່ນສັດທາງາມ ຄອບຄົວພໍ່ອອກຈັນທອນ ແມ່ອອກວັນສີ ບ້ານນາເຕີຍ ແຂວງສະຫວັນນະເຂດ ໂມທະນາປັດໄຈ 100,000 ກີບ ບຸນຄ້ຳນຳສູ່ເດີພໍ່ອອກເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກປະການ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ ສາທຸ ບຸນຄ້ຳນຳສູ່ ບຸນສູ່ຢູ່ຊົງເດີ ໃຫ້ມີແຕ່ໂຊກ ມີແຕ່ລາບ ມີແຕ່ລ່ຳ ມີແຕ່ລວຍເດີ ອອກຄົນແລກເດີເຮົາເນາະ. ບໍລິຈາກຮຽບຮ້ອຍແລ້ວຄັບ 100,000 ກີບ. ຕົວສະຫວັນ ເປັນດາວບໍ່ຫຼາຍເນາະ ມາເຮັດບຸນເຮັດກຸສົນນຳກັນເດີ ອອກບຸນນຳໂຍມເດີ ຫາກຜິດພາດປະການໃດ ຂໍໂທດຂໍອະໄພ ສາທຸ ສາທຸ ຕາມມາເດີ ອອກຄົນເນາະ 90,000 ກີບ ສາທຸ ບຸນຄ້ຳນຳສູ່ ນະຄອນໄກສອນ ໂມທະນາປັດໄຈ 100 ບາດ ໂມທະນາປັດໄຈ 100 ບາດ ສາທຸ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນເດີ ຢູ່ດີມີແຮງເນາະ ຄ້າຂາຍໃຫ້ລ່ຳໃຫ້ລວຍເນາະ ໃຫ້ມີແຕ່ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ຈະເລີນ ຈະເລີນໃນຊີວິດ ໃນທຸລະກິດ ການງານ ບໍ່ວ່າຂຶ້ນມຸມມອງ ບໍ່ໃຫ້ລົງຈັກເທື່ອເນາະ ສາທຸເດີ ຢູ່ດີມີໄຊຢູ່ ດີຢູ່ວ່ານີ້ນີ້ ແມ່ອອກຄຳເນ່ ແມ່ອອກໄມສີເນາະ ມາແຕ່ບ້ານນາເຕີຍ ນະຄອນໄກສອນເນາະ ສະຫວັນນະເຂດ ໂມທະນາປັດໄຈ 100 ບາດ ບຸນຄ້ຳນຳສູ່ເດີ ຢູ່ດີມີແຮງ ນອນຫຼັບຈະໄດ້ເງິນພັນ ນອນຫຼັບຈະໄດ້ເງິນໝື່ນເດີ ນອນຕື່ນຈະໄດ້ເງິນແສນ ແວ່ນຂຶ້ນມາຈະໄດ້ແກ້ວມະນີສົດ ໂດຍຢ່າຜ່ານມາ ຢ່າບຽດຄວາມເປັນຈັ່ງໃດ ຂໍໃຫ້ໄຫຼເວັນເວນຫາຍໃຫ້ດີໆເດີ ບຸນກຸສົນສ່ວນນີ້ຂໍໃຫ້ເປັນປັດໄຈແກ້ວໂພທອງ ຂໍໃຫ້ສຳເລັດຄວາມຫວັງຕາມມະໂນໃນຂວັນໃຈເຈົ້າປາດຖະໜາ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນເດີ ສາທຸ. ໄດ້ຄົນລະ 7,000. ເອົາ ເຂົ້າມາເດີ ໂຍມພໍ່ໂຍມແມ່ເຮົາເດີ ຍັງຂາດສາຍແຈກຂາດຝາກ ແຈກຕິບ ແຈກຕິບ ເນາະ ມາຝາກຊື້ໄວ້ໃນບໍວອນພະພຸດທະສາສະໜາ ຝາກຝັງໄວ້ນຳພໍ່ແມ່ຄູບາອາຈານ ມາຝາກຊື້ໃຫ້ປາກົດ ຝາກຍົດໃຫ້ລືຊາ ຝາກຊື້ໄວ້ເປັນບຸນ ຝາກນາມສະກຸນໄວ້ເປັນຕາຝາກຝັງໃນບໍວອນພະພຸດທະສາສະໜາເດີ ບັນດາສັດທານາວາດ ສັດທາອົງຕົນຍາດໂຍມ ໝົດທຸກຜູ້ທຸກຄົນເນາະ ຢູ່ດີມີແຮງ. ສຸຂະພາບເຂັ້ມແຂງເນາະ ໝົດທຸກຄົນທຸກຄົນເດີ ອອກຕົນຍາດໂຍມເດີ. ເອົາ ເຂົ້າມາ ເຂົ້າມາເນາະ ໂຍມພໍ່ໂຍມແມ່ເຮົາເນາະ ມາຮ່ວມເຮັດບຸນເຮັດກຸສົນໄດ໋. ເພິ່ນວ່າບຸນບຸນນີ້ບໍ່ມີໃຜເຂົ້າເຮົາກິນເຮົາກະອີ່ມເດີ. ມັນບໍ່ໄປອີ່ມທ້ອງເຂົ້າຄົນຜູ້ບໍ່ກິນເນາະ ອອກຕົນຍາດໂຍມເນາະ. ບຸນຄັ້ງນີ້ມັນໄດ້ ເຮົາເຮັດເຮົາກະໄດ້ ເຮົາທຳເຮົາກະໄດ້ ເຮົາສ້າງເຮົາກະໄດ້ເນາະ. ທາງງາມຕາມມາເດີພໍ່ອອກ. ເອົາພໍ່ອອກຂາວມາແຕ່ບ້ານນາແປງ 100,000 ກີບ ໂມທະນາປັດໄຈ 100,000 ກີບເນາະ. ເນາະ ຂອບຄຸນ. ຮະ? ໄປທາງກຳສຸກ ທີ່ມີຊັບທາງກຳທາງໄປເນາະ. ອາຍຸ ວັນນະ ສຸຂະ ພະລະ ຍືນເດີ ສັດທານາວະ ສັດທາອົງຕົນຍາດໂຍມເດີ. ເອົາ ກະຕາມມາເດີພໍ່ອອກ. ເອົາ ພໍ່ອອກສັນມາແຕ່ບ້ານທ່າເດື່ອ ເມືອງທ່າແຂກ ແຂວງຄຳມ່ວນ ໂມທະນາປັດໄຈ 100 ບາດ ແລ້ວກະ 20,000 ກີບ ສາທຸ ຕາມມາເດີ. ຄອບຄົວທ້າວນ້ອຍເນາະ ເພິ່ນມາແຕ່ໃສ ທາງກັບຕະຫຼອດປອດໄພເດ້. ຊອກໜ້າພີ່ນ້ອງ ໃຫ້ມີໂຊກມີໄຊເດີ ຜູ້ໄປໃຫ້ມີໂຊກໃຫ້ມີລາບ ໃຫ້ລ່ຳໃຫ້ລວຍ ສຸຂັງຮັ່ງມີເນາະ. ສາທຸ ໃຫ້ຈະເລີນໃນທຸລະກິດການງານ ໂດຍອອກຕົນຍາດໂຍມເນາະ. ເອົາ ກະມາຕາມເດີແມ່ອອກ ຕາມເດີແມ່ອອກເນາະ. ແມ່ອອກອຳພາພອນ ມາແຕ່ທ່າແຂກເນາະ. ສາທຸ. ເວົ້າບໍ່ອອກແລ້ວເນາະ. ກິນນ້ຳກ່ອນເຂົ້າ. ອ່ະ ໃສ່ບາດລຽບຮ້ອຍພີ່ນ້ອງຄັບຜົມ ມື້ນີ້ກໍໄດ້ວັນທີ 5 ເດືອນທັນວາ 2568 ຫຼືວ່າເດືອນ ວັນທີ 5 ເດືອນ 12 2025 ພີ່ນ້ອງຄັບ. ຖືວ່າເສັດລຽບຮ້ອຍເດີພີ່ນ້ອງເດີ ງານມະນັດສະການບຸນພະທາດອີງຮັງ ສະຫວັນນະເຂດ ເຮົາອອກມາຈາກຕົວເມືອງໃຫຍ່ປະມານ 15 ກິໂລນະຄັບ. ຖະໜົນກໍດີພີ່ນ້ອງ ຖືວ່າໃສ່ເສັດລຽບຮ້ອຍນະຄັບຜົມ. ມື້ນີ້ເປັນວັນສຸດທ້າຍຄັບຜົມ ຕອນແລງງານຕາມປະເພນີ ຕື່ນເຊົ້າມາກໍຖືວ່າໝົດງານນະຄັບ. ເມື່ອຕອນແລງຕອນກາງຄືນກໍມາວຽນທຽນ. ສາທຸ ສາທຸ. ກິນນ້ຳເຂົ້າໄປແລ້ວມັນອອກຄືນ. ເອົາ ຕາມມາດ້ວຍແມ່ອອກ. ເອົາ ແມ່ອອກນິດ ກະເທົາດີມີແຮງເນາະ. ເອົາ ກະຕາມມາດ້ວຍແມ່ອອກ. ແມ່ອອກບົວສະຫວັນ ມາຈາກບ້ານນາແກເນາະ ນະຄອນໄກສອນ ໂມທະນາປັດໄຈ 20,000 ກີບ ບຸນຄຳນຳສູ່ເດີແມ່ເດີ ຢູ່ດີມີແຮງເນາະ. ສຸຂະພາບເຂັ້ມແຂງນະ ເຂົ້າມາ ເຂົ້າມາ ດຽວຜູກແຂນໃຫ້ກໍໄດ້. ແມ່ອຸທຸມພອນ ໂມທະນາປັດໄຈ 50,000 ກີບ ສາທຸ ບຸນຄຳນຳສູ່ເດີແມ່ເດີ ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງເນາະ. ຕາມມາດ້ວຍພໍ່ ພໍ່ຫຍັງກໍ ໂອ້ ພໍ່ດວງຄຳ ສູດກິນກິນທານກັນແລ້ວໄດ໋. ຢູ່ດີມີແຮງ ມັນເປັນ ໂຕ 70,000 ກີບ 70,000 ກີບ. ເລແລ້ວ ເລແລ້ວ ເສື້ອລູກໄມ້ໂຕ 70,000 ກີບ 70,000 ກີບ. ເລແລ້ວ ເລແລ້ວ ເສື້ອລູກໄມ້ໂຕ 70 ໄກ່ນ້ອຍ ລາວຣີວິວໃຫ້ເຈົ້າ ເລແລ້ວ ເລ ແຖມໃຫ້ລາວ ໄກ່ນ້ອຍເດີພີ່ນ້ອງເດີ ໄມ້ລະ 10,000 ຫຼືໄມ້ລະ 20 ບາດ. ກິນບໍ່ໄຂ່? ແດດຊ່ອງ. ເຂົ້າປຸ້ນ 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 ມາ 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 ຢູ່ບ້ານທາດອີງຮັງ ເຂົ້າປຸ້ນ ເຂົ້າ ປຸ້ນ ແມ່ຍ່າໄດ້ນັ່ງຕັ້ງຫະ ກິນກັນນັ່ງແລ້ວຊິຍ່າງໃຫ້ພຽງ ເຂົ້າປຸ້ນເຂົ້າໂຈນ. ເອົາ ເອົາ ໄປໃຜນະເຈົ້າລະ ເຢັນນະ.